ແລ້ວກໍພາກັນຍ່າງລົງແບບນີ້ເດ້. ໄປກັນເດັກນ້ອຍຜູ້ໃຫຍ່ໄປກັນເບິດ. ອໍ ຜູ້ສາວກໍຫຼາຍໆເລີຍ. ຕອນນີ້ມັນກໍກຳລັງທຳງານເລີຍເດ້. ເຂົາເຈົ້າກໍມາໃສ່ກ່ອງແບບນີ້ເລີຍເດ້. ກະດູກງົວກະດູກຫຍັງນີ້ແຫຼະທຸກຄົນເອີຍ. ໄປສອງຄັນເລີຍເດ້. ກຳລັງຍົກເຄື່ອງສຽງເອົາມາໃສ່ຢູ່ລົດໄຖແບບນີ້ເລີຍ ແລ້ວກໍພາກັນຈູງແບບນັ້ນ. ອັນນີ້ຄືຄ່າສິນສອດ 30 ລ້ານກີບເລີຍ. ນີ້ແມ່ນສິ້ນແມ່ນແພເລີຍ. 5 ຊົ່ວໂມງຍັງບໍ່ແລ້ວກັບການແຕ່ງໜ້າເຈົ້າສາວເລີຍທຸກຄົນເອີຍ. ແລກໆຄິດວ່ານ້ອງຄົນນີ້ເປັນເຈົ້າສາວເລີຍທຸກຄົນເອີຍ. ຕະຫຼາດຕະລີຍາມກາງຄືນຢູ່ເຂດນີ້ນະ ເຂົາເຈົ້າຈະມາຂາຍແບບນີ້ເລີຍ. ເຊີນເດີ. ນີ້ແຫຼະ ຕ້ອງໃຊ້ເຄື່ອງປັ່ນໄຟລຸ້ນນີ້. ນີ້ເຄື່ອງປັ່ນໄຟລຸ້ນນີ້ ຫຼາຍດອກຫຼາຍລຳໂພງ ມັນຈະແກ່ບໍ່ໄດ້. ເຮົາກໍໜ້າຈະຍ່າງກ່ອນ. ອັນນີ້ຄືໝູ່ເຈົ້າສາວເລີຍ ສາມສີ່ຄົນ ໝູ່ເຈົ້າສາວທຸກຄົນເອີຍ ສາມຄົນ. ມັນກໍຍັງມືດຢູ່ທຸກຄົນເອີຍ. ນີ້ ຕອນນີ້ 5 ໂມງເກືອບເຄິ່ງແລ້ວ. ເພາະວ່າຢູ່ນີ້ເປັນມີສັນຍານອິນເຕີເນັດ ເຂົາເຈົ້າກໍມາປົງໂທລະສັບໄວ້ຢູ່ຈຸດນີ້ເລີຍ. ອັນນີ້ຄືນີ້ແຫຼະທຸກຄົນເອີຍ ຖ້າວ່າມີງານຕົງງານແຕ່ງງານອີ່ຫຍັງຕ່າງໆ ກໍຕ້ອງໄດ້ໃຊ້ເຄື່ອງປັ່ນໄຟນີ້ແຫຼະ. ຕອນນີ້ມັນກໍກຳລັງທຳງານເດ້. ນີ້ ເຂົາເຈົ້າຈະຕໍ່ເປັນສອງສາຍຕົວນັ້ນລະ ເອົາເປັນໄຟເລີຍ. ນີ້ ກຳລັງທຳງານຢູ່. ອ້າວ ທຸກຄົນເອີຍ ຕອນນີ້ກະເລີ່ມແຈ້ງຂຶ້ນ ແຈ້ງຂຶ້ນເລີຍນະ. ຕອນນີ້ເວລາກະ 6 ໂມງຍັງ. ສ່ວນທາງນີ້ຄົນທີ່ແມ່ຄົວ ຫຼືວ່າຄົນທີ່ຮັບໃຊ້ແຕ່ງຢູ່ຄົວກິນຈຸດນີ້ກະກຳລັງເລີ່ມຫຼັ່ງໄຫຼກັນເຂົ້າມາເສີບອາຫານເສີບຫຍັງແລ້ວໃດ໋. ທຸກຄົນເອີຍ ຕອນນີ້ກະມັນໜ້າຈະແຈ້ງແລ້ວໃດ໋. ເອົາ ສະບາຍດີທຸກຄົນ ແລະກະສະບາຍດີພໍ່ແມ່ພີ່ນ້ອງທຸກຄົນເດີ ທີ່ກຳລັງຕິດຕາມ ແລະ ຮັບຊົມວິດີໂອບ່າວເຄບ້ານປ່າເດີ. ຕອນນີ້ບ່າວເຄກະມາຢູ່ເຮືອນທີ່ມີງານແຕ່ງເຮືອນນີ້ແຫຼະ. ຕອນນີ້ແຫຼະກຳລັງຊິຖ້າເສີບອາຫານ ແລະກຳລັງຄົວອາຫານແຕ່ເຊົ້າເລີຍ ແຕ່ຕອນດຶກເລີຍນະ. ຕອນນີ້ກະກຳລັງສຸບລາບສຸບຫຍັງເລີຍ. ຕົວນີ້ນີ້ ຈຸດນີ້ເປັນຈຸດເຂົາເຈົ້າທີ່ແຕ່ງຢູ່ຄົວກິນອາຫານຢູ່ໃນເຮືອນຫຼັງທີ່ຈະມີງານແຕ່ງ ເຮົາຕ້ອງເອີ້ນວ່າພໍ່ຄົວນະ. ຊິພາທຸກຄົນໄປເບິ່ງຢູ່ຈຸດນີ້ທຸກຄົນເລີຍ. ນີ້ເປັນບ່ອນເຂົາເຈົ້າເອົາເຂົ້າ ເອົາອາຫານນີ້ແຫຼະ. ນີ້ ເອົາເຂົ້າມາໃສ່ຖົງຢາງແບບນີ້ເລີຍ. ເຂດນີ້ນະ ເຂົາເຈົ້ານິຍົມກັນເອົາອັນຈຸອັນແມ່ຄົວ ບໍ່ວ່າຊິເປັນເອື້ອຍຫຍັງໆເລີຍເດ້. ນີ້ ຕອນນີ້ເຂົາເຈົ້າກໍພາກັນເອົາເຂົ້າມາໃສ່ຖົງຢາງເລີຍ ກໍມີຜູ້ສາວນຳເລີຍທຸກຄົນເອີຍ. ນີ້ຄືອາຫານ ບໍ່ວ່າຊິເປັນລາບອີ່ຫຍັງ ແລະເຂົາເຈົ້າກໍມາໃສ່ກ່ອງແບບນີ້ເລີຍເດ້. ແລ້ວກໍຖ້າເສີບຄົນທີ່ມາງານດອງກໍຕ້ອງເອົາຕົວນີ້ໄປເສີບ ໃສ່ເປັນກ່ອງເປັນກ່ອງເລີຍ. ລວມໆທັງໝົດກໍໜ້າຈະ 60 70 ນີ້ແຫຼະ. ນີ້ ສາວໆເພິ່ນກໍພາກັນຊິເອົາໄປເສີບອາຫານອີ່ຫຍັງແຫຼະ. ມັນເປັນນ້ອງໆຢູ່ໃນໝູ່ບ້ານນີ້ແຫຼະທຸກຄົນເອີຍ. ມັນກໍຊົນລະວົນກັບສຽງເພງຢູ່ຊ່ວງນີ້ນະ. ນີ້ ທາງນີ້ກໍກຳລັງເອົາເຂົ້າມາໃສ່ຖົງຢາງອີ່ຫຍັງເລີຍນະ. ມັນໜ້າຈະຫຼາຍໆຢູ່. ຜູ້ທາງພຸ້ນກໍບາງຄົນກໍໜ້າຈະກິນເຂົ້າ. ນີ້ແຫຼະ ຢູ່ເຂດນີ້ກໍໜ້າຈະຊົນລະວົນແບບນີ້ໃນຍາມຕອນເຊົ້າ ເພາະມີງານຕົງງານແຕ່ງທຸກຄົນເລີຍ. ແລະທາງນີ້ກໍກຳລັງຊົນລະວົນເອົາລາບມາໃສ່ກ່ອງແບບນັ້ນເລີຍ ຢູ່ເຂດນີ້ທຸກຄົນເລີຍ. ແບບນີ້ແຫຼະເຂົາເຈົ້າເຮັດ. ຜູ້ນ້ອງຊາຍເພິ່ນກໍກຳລັງເອົາອາຫານ ຫຼືວ່າເອົາລາບມາໃສ່ກ່ອງ ມາຕັກໆອີ່ຫຍັງເລີຍ. ນີ້ ພາກັນອັດແບບນັ້ນ ສຳບາຍເດ້. ເຮົາຈະບໍ່ໄດ້ໃສ່ຖ້ວຍໃສ່ຫຍັງເລີຍ. ນີ້ ທີ່ຕັກແລ້ວແລ້ວ ຕອນນີ້ເຂົາເຈົ້າກໍມາລຽນເປັນແຖວແບບນີ້ ເພື່ອສະບາຍນັບເດ້ນະ. ລຽນເປັນແຖວແບບນີ້ເລີຍ. ມັນໜ້າຈະແມ່ນອັນນີ້ຢູ່ ໜຶ່ງ ສອງ ສາມ ສີ່ ສີ່ແຖວ ທັງໝົດກະແຖວໜຶ່ງຈະຕົກຢູ່ 12 ກ່ອງ. ມາລວມໆກັນເລີຍ ມາຄູນເອົາກັນເລີຍ ແບບນີ້ເລີຍ ເຮັດແບບສະບາຍການນັບເດ້ທຸກຄົນເອີຍ. ມັນໜ້າຈະມີສຽງລົບກວນຫຼາຍທຸກຄົນເອີຍ ເນື່ອງຈາກວ່າສຽງເພງແດ່ ແລ້ວກະເປັນສຽງລົດອີແຕນແດ່ ກຳລັງທຳງານ. ນີ້ແຫຼະ ເຄື່ອງປັ່ນໄຟ ມັນໜ້າຈະໃຊ້ແບບນີ້ເລີຍຢູ່ເຂດນີ້ເດ້. ອັນນີ້ນະ ເຂົາເຈົ້າຈະຕິດຕັ້ງໃນຊ່ວງເວລາກາງຄືນ ໃນຊ່ວງເວລາ 1 ໂມງ 2 ໂມງ ເຂົາເຈົ້າຕິດຕັ້ງອັນນີ້. ບ່າວເຄກໍອາດຈະຕື່ນບໍ່ທັນເດ້ທຸກຄົນນະ. ສ່ວນທາງນີ້ກໍກຳລັງຕັກອາຫານນະ. ມັນມີຜູ້ສາວແດ່ ແລ້ວມັນມີອັນພວກຍາເອື້ອຍອີ່ຫຍັງແດ່ໃດ໋ທຸກຄົນ. ກຳລັງຕັກອາຫານແບບນີ້ເລີຍຢູ່ເຂດນີ້ນະ. ມັນມີຢູ່ສີ່ຖ້ວຍ ໂຕະກະໂຕະໜຶ່ງ ເອົາໄປເສີບບ່ອນຄົນທີ່ນັ່ງໂຕະນັ່ງຕັ່ງ ກະກຳລັງຊິຫຼັ່ງໄຫຼກັນເຂົ້າມາແລ້ວຕອນນີ້. ອາຫານມັນໜ້າຈະຫຼາຍເລີຍ ພວກກະດູກງົວກະດູກຫຍັງນີ້ແຫຼະ. ແກງກະດູກນີ້ແຫຼະ ນີ້ ແກງກະດູກ ແລ້ວໃຫ້ນ້ອງໆຄົນນີ້ເອົາໄປເສີບຢູ່ພຸ້ນເລີຍ. ອັນນີ້ກະດູກງົວກະດູກຫຍັງນີ້ແຫຼະທຸກຄົນເອີຍນະ. ອັນນີ້ຄືຢູ່ກ້ອງກໍຄືລາບ ຂໍຢ້ຳເລີຍ ຢູ່ເຂດນີ້ນະ ເຂົາເຈົ້ານິຍົມເຮັດລາບໝົດເລີຍ ສຳລັບງານດອກງານດອງນະ. ເອົາ ທຸກຄົນເອີຍ ຜ່ານໄປເປັນ 2 ຊົ່ວໂມງ ຕອນນີ້ອາຫານການກິນກະມັນຈະເລີ່ມເບິດເລີ່ມຫຍັງແລ້ວນະ. ນີ້ 120 ກ່ອງນະ ກະຍັງເຫຼືອເທົ່ານີ້. ງົວໜຶ່ງໂຕ ເຮົາເຮັດລາບແດ່ ເຮັດແກງແດ່. ທາງພຸ້ນກະໜ້າຈະແມ່ນຜູ້ສາວເດ້ນະ ເຂົາເຈົ້າມາຮັບໃຊ້ແຕ່ງຢູ່ຄົວກິນຢູ່ຈຸດນີ້ເລີຍ. ນີ້ແຫຼະ ແຕ່ວ່າຕອນນີ້ກະຍັງຖ້າໄທເຂີຍມາ. ນີ້ກາງຄືນຈະໃສ່ດອກໄຟແບບນີ້ເລີຍ. ນີ້ຢູ່ເຂດນີ້ນະ ເຂົາເຈົ້າຈະແຕ່ງຢູ່ຄົວກິນ ຫຼືວ່າຄົນຈະມາງານແຕ່ງຫຼາຍເດ້. ຊ່ວງເຂົາເຈົ້າຈະຫຼິ້ນກົງກອກກົງໄກ່ອີ່ຫຍັງກັບພຸ້ນ ມັນໜ້າຈະແມ່ນຢູ່ພຸ້ນເລີຍນະ. ສ່ວນທາງພຸ້ນກຳລັງກິນເຫຼົ້າເມົາສຸລາອີ່ຫຍັງ. ອັນນີ້ແຫຼະ ເຮືອນຫຼັງນີ້ແຫຼະທີ່ມີງານແຕ່ງທຸກຄົນເອີຍນະ. ເຄື່ອງສຽງກໍໜ້າຈະເຕັງໆແລ້ວ. ທຸກຄົນ ອັນນີ້ແຫຼະ ນ້ອງເພິ່ນນີ້ແຫຼະທີ່ເປັນເຈົ້າສາວນະ. ຕອນນີ້ນ້ອງເພິ່ນກໍກຳລັງຫາອາຫານໄປເສີບອາຫານ. ມັນເປັນຫຼານສາວບ່າວເກເອງທຸກຄົນເອີຍນະ. ນີ້ ຕອນແລງກໍຊິຈັດລຳວົງສາມັກຄີອີ່ຫຍັງເດ້ ຮອບປະຖົມມະເລີກອີ່ຫຍັງເລີຍຕອນແລງ. ທາງພຸ້ນກໍໜ້າຈະມີສຽງເພງ ສ່ວນທາງນີ້ເຂົາເຈົ້າກຳລັງລ້າງຖ້ວຍລ້າງຈານລ້າງບ່ວງອີ່ຫຍັງເລີຍນະ. ເຂົາເຈົ້າຈະລ້າງແບບນີ້ເລີຍ. ທາງພຸ້ນລົດໄຖກໍກຳລັງທຳງານຢູ່. ເຂົາເຈົ້າລ້າງຈານນະ ຢູ່ຈຸດນີ້ເດ້ທຸກຄົນເອີຍ. ກຳລັງຜັກລາບ ຂົ້ວລາບ ບໍ່ແມ່ນ ເຂົາເຈົ້າຜັກກະດູກເດ້ ຕັດກະດູກເປັນຕອນ ແລ້ວເຂົາເຈົ້າຊິມາແກງອີກເປັນຮອບທີສອງເລີຍ. ນີ້ໝໍ້ ແລ້ວເຂົາເຈົ້າຈະຄ້າງໄວ້ຢູ່ຈຸດນັ້ນເລີຍ. ກຳລັງຊິໄປເອົານ້ຳຫຼານສາວເພິ່ນ ນ້ຳບາດານຢູ່ພຸ້ນແຫຼະ ຜູ້ພາກັນໄປເອົາຢູ່ພຸ້ນເລີຍ. ກຳລັງຜັກອັນຫົວງົວນີ້ ເຂົາເຈົ້າຜັກແບບນີ້ເລີຍ ມັນເຫຼືອແຕ່ກະດູກມັນນະ ເພາະວ່າຊີ້ນນະເຂົາເຈົ້າເອົາອອກໝົດແລ້ວ. ນີ້ແຫຼະ ຢູ່ເຂດນີ້ກໍນິຍົມກັນແບບນີ້ເລີຍ. ໂອ້ ມາແຕ່ອັນລາວເອຊີຫຍັງເດ້ທຸກຄົນເອີຍ. ລົດໄຖກຳລັງຊິໄປເອົາເຄື່ອງສຽງຢູ່ເທິງພຸ້ນເລີຍເດ້ ເປັນເຄື່ອງສຽງລຳໂພງໃຫຍ່ ຄືງານດອງນ້ອງຊາຍບ່າວເກມື້ນັ້ນນະທຸກຄົນເອີຍ. ຕອນນີ້ກຳລັງຊິຂັບລົດໄຖລານ ກວຍລະ ກວຍລະ ກວຍ ເລັ່ງໂຊໃຫຍ່ເຈົ້າເອີຍ. ຍາວນີ້ໂຫດ ພະກໍໂຫດ ໂຫດຕະເບີ. ຕ້ອງໃສ່ເກຍສາມເລີຍ. ບໍ່ ເຊັກຊີ ເຊັກຊີຈະເປັນເຈັດເດີ ຜູ້ໝູ່ ແມ່ນຜູ້ໝູ່ເດີ. ສອງຄັນລົດໄຖເລີຍ ເຮົາຕ້ອງໄດ້ໄປສອງຄັນເລີຍເດ້. ເອົາ ໃສ່ເກຍສາມ ລົດກໍມັນດັນ ເຮົາກໍຕ້ອງໄດ້ຕິດລົດກ່ອນ. ອັນນີ້ກໍຖືວ່າຖືເບດກາງອີ່ຫຍັງເລີຍ. ກວຍ ກວຍ ເກຍສອງ ເກຍສອງ. ເຮີ້ຍ ເລື່ອງໃດທັກກວ່າກໍລະເຈັດ. ແດດກໍແດດ ຮ້ອນກໍຮ້ອນທຸກຄົນເອີຍ. ຊົນລະວົນ ສຽງລົບກວນກັບສຽງລົດອີເຕັນລົດໄຖນີ້ແຫຼະ. ທາງນີ້ກໍຫຼາຍຄົນວ່າຊິໃຊ້ໄດ້ບໍ່ ຕອນກັບກໍໜ້າຈະຍ່າງອີກ. ເພາະວ່າເຄື່ອງສຽງຈະຢູ່ໝູ່ບ້ານນີ້ ເປັນເຄື່ອງສຽງວົງອ້າຍລືນະ. ໄປທຸກຄົນເອີຍ ເຈີກັນທີ່ໝູ່ບ້ານເລີຍ. ໃນທີ່ສຸດກໍມາຮອດບ່ອນຈຸດທີ່ຂຶ້ນເຄື່ອງສຽງນີ້. ຕອນນີ້ກຳລັງຍົກເຄື່ອງສຽງເອົາມາໃສ່ຢູ່ລົດໄຖແບບນີ້ເລີຍ. ມັນຈະແມ່ນສຽງກາງເດ້ນີ້ ສຽງກາງ ສຽງເບດ ສຽງເບດ ບໍ່ແມ່ນສຽງກາງດອກ ລຳໂພງກາງ. ມັນສອງຄັນລົດໄຖເລີຍ ຢູ່ພຸ້ນນະ ສາມໜ່ວຍເບດ ນີ້ກໍເບດອີກໜ່ວຍໜຶ່ງນະ. ແກ່ລົດໄຖເມືອບ້ານບ່າວເກ. ຫ່າງຈາກນີ້ກໍໜ້າຈະແມ່ນ 500 ແມັດໄດ້ທຸກຄົນ. ພາກັນຂັບໄປປະມານ 1 ຊົ່ວໂມງມັນຈະຮອດ ບາງທີກໍ 40 50 ນາທີມັນຈະຮອດ. ນີ້ພາກັນແບບນີ້ແຫຼະ. ຕອນນີ້ກໍໜ້າຈະຂຶ້ນລຳໂພງ ລຳໂພງເບດສາມດອກ ສາມໜ່ວຍ. ຕອນນີ້ກໍພາກັນຕິດລົດໄຖນະ ແກ່ເມືອໄປຢູ່ໃຫ້ມັນຮອດໝູ່ບ້ານບ່າວເກພຸ້ນແຫຼະ ທຸກຄົນເອີຍ. ໂອ້ ເກຍສອງເລີຍ. ມັນໜ້າຈະໄປພຸ້ນແຫຼະ ຍ້າຍຈາກເຮືອນນີ້ກໍໄປເປີດຢູ່ພຸ້ນເລີຍ. ອັນນີ້ເປັນເຄື່ອງສຽງອ້າຍເພິ່ນນະ. ອນນີ້ບ່າວເຄກໍອາດຈະບໍ່ໄດ້ເມືອພຸ້ນທຸກຄົນເອີຍ ຕ້ອງໄດ້ຖ້າຢູ່ນີ້ນະ ເພາະວ່າເຂົາເຈົ້າຍັງໄດ້ກັບມາເອົາອີກຍັງຖ້ຽວໜຶ່ງ. ບ່າວເຄນອນທຸກຄົນເອີຍ ເຂົາເຈົ້າເມືອປະນະ ເມື່ອຍແຮງ ຢາກນອນແຮງ. ນີ້ ລະຫວ່າງທາງໄດ້ພໍ້ຜູ້ສາວມາແຕ່ໄປຊ້ອນກຸ້ງ. ເດີນຈູເຕະດັກແດ່ມາຕົວໆ ຕົວໆ. ໂອ້ ເບິ່ນ ເບິ່ນເຮົາ ນີ້ໄປ ເບິ່ງແດ່ ເບິ່ນ. ໂອ້ ກາກໍໝໍເນາະ ປາໂຕ. ເອົາ ທຸກຄົນ ໄດ້ພໍ້ຜູ້ສາວໃນລະຫວ່າງທາງ. ເອົາ ຜ່ານໄປເປັນ 2 ນາທີ ຕອນນີ້ໄດ້ຍ່າງເຂົ້າໝູ່ບ້ານແລ້ວທຸກຄົນ. ຜູ້ ກຳລັງມີສຽງເພງຢູ່ທາງພຸ້ນທຸກຄົນເອີຍ. ຮະ ຍ່າງເອົານະ ໝູ່ບ່າວເຄເມືອປະ ເຂົາເຈົ້າໄດ້ແກະລຳໂພງອີ່ຫຍັງ. ກຳລັງກະກຽມ ອັນນີ້ແຫຼະບ່ອນປະຕູເຂົ້າຢູ່ວົງງານລຳວົງອີ່ຫຍັງແຫຼະ ເຂົາເຈົ້າຕ້ອງກະກຽມໄວ້ໝາກພ້າວແບບນີ້ເລີຍ. ນີ້ ສາມສາວກຳລັງກະກຽມ ເຂົາເຈົ້າຊິສານຊິຫຍັງນີ້ແຫຼະ ເຂົາເຈົ້າກະຊົນລະວົນພາກັນເຮັດເອງເລີຍ. ອັນນີ້ຄືເຈົ້າສາວເຮັດເອງເລີຍ ອັນນີ້ ເຂົາເຈົ້າຊິມາສານຊິມາຫຍັງ ມາເຮັດເປັນກາຫົວໃຈອີ່ຫຍັງ ບ່ອນປະຕູເຂົ້າ ເຂົາເຈົ້າຊິໄປຜ່ອນໃນຍາມກາງຄືນເລີຍ. ນີ້ແຫຼະ ເຂົາເຈົ້າຈະເຮັດແບບນີ້ເດ້ທຸກຄົນເອີຍ. ນີ້ບ່ອນທາງເຂົ້າເລີຍ ບ່ອນປະຕູເຂົ້າເລີຍກໍວ່າໄດ້. ນີ້ ຜູ້ຖືຊຽນນີ້ແມ່ນເຈົ້າສາວເລີຍທຸກຄົນເອີຍນະ. ນີ້ເຂົາເຈົ້າຈະເຮັດແບບກົ້ມແບບນັ້ນເລີຍ ລະຖ້າຈະເຂົ້າຂຶ້ນເຮືອນລະຕ້ອງໄດ້ເຂົ້າຈຸດນີ້ກ່ອນ. ບໍ່ແລ້ວທຸກຄົນເອີຍ ເຂົາເຈົ້າກໍເອົາໝາກປຸມເປົ່າ ແລ້ວກໍມີແພມີຫຍັງ ເຂົາເຈົ້າມາມັດໃສ່ຢູ່ຈຸດນີ້. ເຂົາເຈົ້າເຮັດປະຕູເຂົ້າ ໃຫ້ໄທເຄີຍເຂົ້າ ເຂົາເຈົ້າຈະເຂົ້າຢູ່ຈຸດນີ້ເລີຍ. ນີ້ມັນໜ້າຈະຊົນລະວົນຢູ່ທຸກຄົນເອີຍ. ນີ້ເປັນງານຢູ່ໃນໝູ່ບ້ານບ່າວເຄເອງເລີຍ. ເຄື່ອງສຽງໃຫຍ່ກໍໜ້າຈະມາຮອດ. ຕອນນີ້ກະບ່າວສາລີເພິ່ນກໍກຳລັງຕໍ່ເຄື່ອງສຽງໃຫຍ່ ວ່າເຂົາເຈົ້າຈະສຽບໃສ່ກັບຈັກປັ່ນໄຟທີ່ເຂົາສຽບລົດໄຖຢູ່ພຸ້ນ ວ່າມັນຊິແກ່ໄດ້ຫຼືບໍ່ນະ. ມາລອງໆເບິ່ງທຸກຄົນເອີຍ. ກຳລັງຕໍ່ດອກໄຟ ກຳລັງດຶງສາຍໄປຕໍ່ບ່ອນຈຸດນັ້ນທຸກຄົນເອີຍ. ນີ້ ຕອນນີ້ເຂົາເຈົ້າກໍໜ້າຈະມອດສຽງເພງແລ້ວນະ. ມັນຈະໜ້າຈະມີສອງສາຍເລີຍ ສາຍໄຟ ສາຍກໍເປັນສາຍໜາໆເລີຍ ເປັນສາຍກົ້ມອີ່ຫຍັງ. ນີ້ ອ້າຍເພິ່ນລະກຳລັງຕໍ່ແບບນີ້. ນີ້ແຫຼະທຸກຄົນເອີຍ ໝູ່ບ້ານທີ່ຍັງບໍ່ທັນໄດ້ມີໄຟ ຖ້າວ່າມີງານຕົງງານແຕ່ງ ງານດອກງານດອງອີ່ຫຍັງ ກໍຕ້ອງໄດ້ມາດຶງກັບອັນນີ້ແຫຼະ ຈັກລົດໄຖ ຫຼືວ່າຈັກອີເຕັນຫຍັງນີ້. ຜູ້ບ່າວເພິ່ນກຳລັງເຮັດວຽກເລີຍ. ສາຍຢູ່ນີ້ກໍໜ້າຈະເປັນສາຍນ້ອຍເດ້. ເຮົາຕ້ອງໄດ້ຕໍ່ເອົາເປັນສາຍໃຫຍ່ ເຄື່ອງປັ່ນໄຟ. ເອົາ ທຸກຄົນເອີຍ ນີ້ ອ້າຍເພິ່ນນະກຳລັງທຳງານເລີຍ. ນີ້ນະ ເຂົາເຈົ້າຈະຂຸດເປັນຂຸມ ແລ້ວເຂົາເຈົ້າຈະປູກຕົ້ນກ້ວຍນະ ຢູ່ຈຸດນີ້ນະ ເພາະວ່າງານຢູ່ໃນເຂດນີ້ ຢູ່ຊົນນະບົດເຂດນີ້ ມັນກະແບບນີ້ແຫຼະ ມັນຕ້ອງມີຕົ້ນກ້ວຍຕົ້ນຫຍັງຢູ່ໃນກາງເວທີ ກາງເດີ່ນ ບ່ອນທີ່ເຂົາເຈົ້າຈະຟ້ອນລຳວົງອີ່ຫຍັງ. ໂອ້ ນີ້ແຫຼະຕົ້ນກ້ວຍທຸກຄົນເອີຍ ມັນໜ້າຈະແມ່ນຕົ້ນບັກໃຫຍ່ໆ. ຖ້າລຸ້ນນຳກັນໃນຍາມກາງຄືນນະ ວ່າຢູ່ໃນຕົ້ນກ້ວຍນະ ເຂົາເຈົ້າ ແລ້ວກໍຈະມີຕົ້ນອ້ອຍນຳນີ້ ເຂົາເຈົ້າເອົາມາໃສ່ ແລ້ວເອົາມາປູກມາຝັງໄວ້ຢູ່ຈຸດນີ້ເລີຍ. ມັນໜ້າຈະ ເຂົາເຈົ້າຈະຟ້ອນອ້ອມແບບນີ້ນະ. ງານຢູ່ເຂດນີ້ມັນຍັງຄ້າຍໆຄືກັນແບບນີ້ເລີຍ. ອ້າຍເພິ່ນກໍໜ້າຈະເມົາ ແລ້ວກໍພາກັນນອນແບບນີ້ເດ້. ຕອນນີ້ເຂົາເຈົ້າກໍພາກັນເອົາໝາກປຸມເປົ່າມາມັດຢູ່ຈຸດນີ້ ຫຼືຢູ່ແຖວນີ້ນະ ປະດັບປະດາຄວາມສວຍງາມງານແຕ່ງຫັ້ນແຫຼະ. ຢູ່ເຂດນີ້ກະ ເຂົາເຈົ້າກະພາກັນນິຍົມກັນເຮັດແບບນີ້ຄືກັນເລີຍ. ພາກັນມັດໝາກປຸມເປົ່າ ເດັກນ້ອຍຜູ້ໃຫຍ່ນະ ເຂົາເຈົ້າຈະຍານໃຫ້ມັນຍານໆ ໃຫ້ມັນຕ່ຳໆ ແລ້ວເຂົາເຈົ້າ ຫຼັງຈາກທີ່ເຂົາເຈົ້າມັດແລ້ວ ແລ້ວເຂົາເຈົ້າດຶງໃຫ້ມັນສູງໆເດ້. ຖ້າວ່າກາງຄືນນະ ເດັກນ້ອຍຈະຕົບໃຫ້ມັນແຕກນະ. ນີ້ ປະດັບປະດາຄວາມສວຍງາມ. ນີ້ ເຈົ້າສາວພາກັນເຮັດເລີຍ ພາກັນປະກອບປະດັບປະດາຄວາມສວຍງາມ. ຍາມກາງຄືນກໍຕ້ອງມີໄຟແສງສີອີ່ຫຍັງເລີຍ. ນີ້ທຸກຄົນເອີຍ ຕອນນີ້ກໍຖ້າໄທເຂີຍມານະ 3 ໂມງ 4 ໂມງ ໄທເຂີຍກໍຍັງບໍ່ທັນໄດ້ມາທຸກຄົນເອີຍ ງານນີ້. ນີ້ ແຖວນີ້ກໍກຳລັງນັ່ງເວົ້າພື້ນອີ່ຫຍັງເລີຍຢູ່ເຂດນີ້. ເຂົາເຈົ້າຈະແຕ່ງງານກັນແບບນີ້ເລີຍທຸກຄົນເອີຍ. ເອົາ ວົນມາຈຸດນີ້ອີກຮອບໜຶ່ງທຸກຄົນເອີຍ. ທາງນີ້ເຂົາເຈົ້າກຳລັງຕິດລົດໄຖ ໃຫ້ມັນເປັນໄຟ ແກ່ເຄື່ອງປັ່ນໄຟອີ່ຫຍັງເລີຍ. ແລ້ວກໍພາກັນເລັ່ງແບບນີ້ເລີຍເດ້. ຖ້າວ່າບໍ່ເລັ່ງກໍອາດຈະໃຊ້ງານບໍ່ໄດ້. ເຂົາເຈົ້າຕ້ອງໄດ້ເຄັ່ງສາຍພານປະມານນີ້ເລີຍ. ນີ້ແຫຼະທຸກຄົນເອີຍ ຖ້າວ່າມີງານຕົງງານແຕ່ງນະ ຂໍຢ້ຳເລີຍ ຂໍຢ້ຳເລີຍຄຳນີ້. ຖ້າວ່າມີງານຕົງງານດອກງານດອງອີ່ຫຍັງກໍຕ້ອງໄດ້ອາໄສອັນນີ້ແຫຼະ ເພິ່ງອາໄສເຄື່ອງປັ່ນໄຟນີ້ແຫຼະ. ຂະເຈົ້າຊິລອງເຄື່ອງສຽງເບິ່ງ. ເອົາ ທຸກຄົນເອີຍ ຜ່ານໄປເປັນ 5-6 ນາທີນະ ຕອນນີ້ໄທເຄີຍກໍໜ້າຈະມາແລ້ວເດີທຸກຄົນ ກຳລັງຊິໄປຮັບເອົາງົວນະ ເພາະວ່າໄທເຄີຍຈະຖືງົວມາເລີຍແຕ່ພີ້ ນີ້ພາກັນຖືລົດໄຖອີ່ຫຍັງ ເອົາ ໄທເຄີຍກໍໜ້າຈະຢູ່ຝັ່ງພຸ້ນແຫຼະ ກໍຕ້ອງໄດ້ຂ້າມເຊຂ້າມເຮືອຂ້າມຫຍັງນະ ແຕ່ເຊົ້າເລີຍ ຕອນນີ້ກໍໜ້າຈະ 4 ໂມງແລ້ວ ຕິດ 16 ໂມງ ໄທເຄີຍຫາກະມາທຸກຄົນເອີຍ ເພາະວ່າໄທເຄີຍກໍໜ້າຈະເດີນທາງມາແຕ່ໝູ່ບ້ານອື່ນບ້ານໄກ ມາແຕ່ເຂດເມືອງພີນພຸ້ນ. ເອົາ ມາລຸ້ນນຳກັນທຸກຄົນເອີຍ ທຸກຄົນເອີຍ ນ້ອງໆເພິ່ນກະພາລົງອາບນ້ຳອາບຫຍັງແຫຼະ ໃນຊ່ວງນີ້ກະກຽມຊິຫຼິ້ນງານດອງໃນຍາມມື້ແລງພຸ້ນແຫຼະນະ ຢູ່ເຂດນີ້ພາກັນອາບນ້ຳແບບນີ້ເລີຍເດ້. ໄທເຄີຍກໍມາແລ້ວທຸກຄົນເອີຍ ໜ້າຈະຢູ່ຝັ່ງພຸ້ນນະ. ອັນນີ້ຄືງົວ ເພື່ອຊິເຂົາເຈົ້າເອົາຂ້າມງົວກໍບໍ່ແມ່ນງ່າຍ ອັນນັ້ນຄືງົວເລີຍ ເຂົາເຈົ້າຕ້ອງເອົາຂ້າມງົວແບບນີ້ເດ້. ໂອ້ ທຸກຄົນເອີຍ ມັນບໍ່ແມ່ນງ່າຍເລີຍ ເພື່ອຊິຂ້າມໄດ້. ເຂົາເຈົ້າເຮັດແບບນັ້ນເລີຍເດ້. ໂອ້ ມັນອັນນັ້ນເລີຍບໍ່? ໂອ້ ທຸກຄົນເອີຍ ຍັງຢູ່ ຍັງຢູ່. ເອົາ ນີ້ແຫຼະທຸກຄົນເອີຍ ເຂົາເຈົ້າຈະຂ້າມແບບນີ້ເລີຍ ໃຫ້ມັນຂີ່ເຮືອແບບນີ້ເລີຍ ແລ້ວກໍພາກັນຈູງແບບນັ້ນ. ເອົາ ເຂົາເຈົ້າໜ້າຈະດຶງໄປພຸ້ນເລີຍ ແລ້ວກະຍັງຂ້າມເອົາຄົນອີກໄດ໋. ຄົນກະມັນໜ້າຈະມາຕາມຫຼັງ ຂີ່ນຳຫຼັງເລີຍນະ. ຄືອັນນີ້ຄືເປັດ ໄກ່ ບໍ່ແມ່ນດອກ ໝູ ແລະ ໄກ່ ມັນຕ້ອງມີລົກມີຫຍັງເດ້. ອັນນີ້ກໍຄືຄົນທາງຝ່າຍໄທເຄີຍກໍໜ້າຈະມາຮອດມາເຖິງແລ້ວໄດ໋ທຸກຄົນເອີຍ ພາກັນຫິ້ວອີ່ຫຍັງເລີຍຢູ່ພຸ້ນ ແລ້ວກໍພາກັນຖືເບຍມານຳ ຖືອີ່ຫຍັງເລີຍນີ້ ພາກັນແບກເບຍຕາມນີ້ເລີຍ ຜູ້ລະເກັດ ຜູ້ລະເກັດເລີຍທຸກຄົນເອີຍ. ເອົາ ໄປ ຍ່າງໄປພຸ້ນແຫຼະ. ທາງພຸ້ນກໍກຳລັງເຊັກຊາວສຽງຢູ່. ເຂົາເຈົ້າພາກັນຍ່າງແບບນີ້ເລີຍ ເຂົາເຈົ້າເດີນທາງໄກເດ້. ຕອນນີ້ກໍໄດ້ຂຶ້ນຈາກນ້ຳເຊ ອັນນີ້ເຂົາເຈົ້າມາຂາຍເຄື່ອງຂອງຕະຫຼາດຕະຫຼີ ມາເປີດມາຕັ້ງມາຂາຍຢູ່ຈຸດນີ້ນະ. ພໍມາຮອດປຶບ ເຂົາເຈົ້າກະພາກັນປີງຈົງປີງຈາມ ພາກັນດັງຟອກດັງໄຟບ່ອນນັ້ນເລີຍ. ນີ້ແຫຼະ ໄທເຄີຍໜ້າຈະມາຮອດແລ້ວ ພາກັນນັ່ງຢູ່ຈຸດນັ້ນເລີຍ ພາກັນນັ່ງຢູ່ຕາລາງເຮືອນແບບນັ້ນເລີຍນີ້. ຜ່ານໄປເປັນ 1 ນາທີເດ້ ຕອນນີ້ໄທເຄີຍກໍໜ້າຈະຂຶ້ນເຮືອນນະ ເວົ້າເລື່ອງຮີດເລື່ອງຄອງຕາມປະເພນີຫັ້ນແຫຼະທຸກຄົນເອີຍ. ເຫຼົ້າເບຍບໍ່ຄ່ອຍໄດ້ເຫັນເລີຍ ເຫັນແຕ່ນ້ຳກິນນັ້ນແຫຼະ. ທາງພຸ້ນແມ່ນຄົນທາງຝ່າຍໄທເຄີຍ ບໍ່ວ່າຊິເປັນພໍ່ລ່າມແມ່ລ່າມນະ ຢູ່ທາງນີ້. ນີ້ ເລື່ອງເງິນຄຳນະ ເຂົາເຈົ້າກໍຍັງບໍ່ທັນໄດ້ຖອກອີ່ຫຍັງນີ້ແຫຼະ. ອັນນີ້ຄືຄ່າສິນສອດ 30 ລ້ານກີບເລີຍ ກຳລັງແຕ່ງໜ້າເຈົ້າສາວເລີຍຕອນນີ້. ບ້າ ທາງຄຸນຜູ້ສາວກໍພາກັນຫຼົກຂົນໄກ່ອີ່ຫຍັງແບບນີ້ເລີຍ. ຢູ່ເຂດນີ້ຜູ້ສາວກໍຊ່ວຍກັນເຮັດເລີຍ. ໂອ້ ທຸກຄົນເອີຍ ນີ້ ໂອ້ ນີ້ ສອງສາວສາມສາວກໍພາກັນເຮັດ. ເອົາ ທຸກຄົນເອີຍ ຜ່ານໄປຫຼັງຈາກທີ່ເຂົາເຈົ້າຖອກເງິນຖອກຄຳ ເຂົາເຈົ້າກໍອອກສິນອອກຫຍັງໄດ້ນີ້. ນີ້ແມ່ນສິນແມ່ນແພເລີຍນີ້. ອັນນັ້ນແມ່ນສິນຈຸກ. ນີ້ທາງຜູ້ເຖົ້າຜູ້ແກ່ເຂົາເຈົ້າກໍມານັ່ງລົມເວົ້າພື້ນອີ່ຫຍັງນັ້ນນີ້ ກຳລັງນັບສິນ. ອັນນີ້ອາດຈະໄປໃຫ້ທາງຝ່າຍໄທເຄີຍໄດ້ສິນໂຕນີ້. ນີ້ ອັນນີ້ຄືປະເພນີຢູ່ເຂດນີ້ກໍໜ້າຈະຄືກັນແບບນີ້ເລີຍ. ເອົາ ທຸກຄົນເອີຍ ຜ່ານໄປເດ້. ນີ້ແຫຼະການແຕ່ງຕົນແຕ່ງໂຕ ແຕ່ງໜ້າແຕ່ງຕາ ກໍຖືວ່າເປັນຊົ່ວໂມງເລີຍ. ການແຕ່ງໜ້າເຈົ້າສາວກໍຄືຈຸດນີ້. ອັນນີ້ຄືໝູ່ເຈົ້າສາວເລີຍນະ ທຸກຄົນເອີຍ. ເອົາ ເຂົາເຈົ້າພາກັນແຕ່ງແບບນີ້ເລີຍ ຢູ່ເຂດນີ້ກັບການແຕ່ງໜ້າເດ້ທຸກຄົນເອີຍ. ໂອ້ ຢູ່ນີ້ກໍມີແຕ່ຜູ້ສາວເລີຍ. ນີ້ ທາງນີ້ກໍແມ່ນເບິດ. ປາໂຕ 5 ຊົ່ວໂມງເລີຍ 5 ຊົ່ວໂມງຍັງບໍ່ແລ້ວກັບການແຕ່ງໜ້າເຈົ້າສາວເລີຍທຸກຄົນເອີຍ. ນີ້ເຈົ້າສາວມາ. ໂອ້ຍ ແລກໆຄິດວ່ານ້ອງຄົນນີ້ເປັນເຈົ້າສາວເດ້ທຸກຄົນເອີຍ ບໍ່ຈື່ຄົນເລີຍ. ໃສ່ຊຸດຄືເຈົ້າສາວເລີຍນີ້. ໂອ້ ທຸກຄົນເອີຍ ເອົາ ເຂົາເຈົ້າພາກັນແຕ່ງໂຕອີ່ຫຍັງເລີຍແບບນີ້ ແຕ່ງໜ້າແຕ່ງຕາ ທາຄິ້ວອີ່ຫຍັງຕ່າງໆ. ໂອ້ ອັນນີ້ກຳລັງເຮັດຜົມແບບນີ້ເລີຍ. ໂອ້ ນີ້ທາງນີ້ກໍເຕັມໄປດ້ວຍຜູ້ສາວເລີຍ. ນັດ ເປາະແລ້ວ ແມ່ນເປາະແລ້ວ. ກໍໄປເລີະແລ້ວເນາະ. ອ້າວ ໂອ້ ນີ້ເຕັມໄປດ້ວຍຜູ້ສາວເລີຍທາງນັ້ນເດີທຸກຄົນ. ແຕ່ງໂຕເຕັມຊຸດແລ້ວທຸກຄົນເອີຍ ຊຸດກໍໜ້າຈະຄົບແບບນີ້ເລີຍນີ້. ສ່ວນທາງພຸ້ນເຂົາເຈົ້າກໍກຳລັງແຕ່ງຢູ່ຄົວກິນໃນຍາມກາງຄືນອີກຮອບໜຶ່ງເລີຍ. ວິດີໂອນີ້ກໍຖືວ່າເປັນຍາວໆພໍສົມຄວນເລີຍ ບ່າວເຄໄດ້ຖ່າຍໃຫ້ທຸກຄົນໄດ້ເບິ່ງນະ. ນະ ກຳລັງຈະຂ້າງົວອີກໜຶ່ງໂຕ. ເອົາ ທຸກຄົນເອີຍ ຕອນນີ້ບ່າວເຄກໍລົງຈາກເຮືອນແລ້ວນະ ກໍຖືວ່າການເວົ້າເລື່ອງຮີດເລື່ອງຄອງປະເພນີກໍຖືວ່າໂອເຄເລີຍ. ນີ້ມາລົງເບິ່ງເອື້ອຍເພິ່ນກຳລັງຕຳໝາກຫຸ່ງອີ່ຫຍັງເລີຍ ຄົບຊຸດນະ. ຖ້າວ່າມີງານຕົງງານແຕ່ງ ເອື້ອຍເພິ່ນກໍຕ້ອງໄດ້ມາທຸກງານເລີຍ. ຢູ່ເຂດນີ້ນະ ມາເກືອບທຸກງານເລີຍ ກໍຖືວ່າເປັນຮ້ານໃຫຍ່ເລີຍຢູ່ເຂດນີ້. ຂາຍຂະໜົມອີ່ຫຍັງຄົບຊຸດເລີຍທຸກຄົນເອີຍ. ກຳລັງຕໍ່ເຄື່ອງສຽງອີ່ຫຍັງເລີຍ ປະມານນີ້ທຸກຄົນເອີຍ. ມັນກະຈະຜ່ານໄປອີກ 1 ນາທີ ຕອນນີ້ເຂົາເຈົ້າກຳລັງຕໍ່ເຄື່ອງປັ່ນໄຟໂຕໃໝ່ເດ້ນະ. ເຄື່ອງປັ່ນໄຟໂຕເກົ່ານະ ອາດຈະໃຊ້ງານບໍ່ໄດ້ທຸກຄົນເອີຍ. ນີ້ ມາຢູ່ອີກຈຸດນີ້ນະ ນີ້ບ່ອນເຂົາເຈົ້າປຸງຕີນໄກ່ອີ່ຫຍັງເລີຍ. ຕະຫຼາດຕະຫຼີຍາມກາງຄືນຢູ່ເຂດນີ້ນະ ເຂົາເຈົ້າຈະມາຂາຍແບບນີ້ເລີຍ. ເຂົາເຈົ້າມາປ່ຽນໃສ່ເຄື່ອງປັ່ນໄຟອັນນີ້ອີກ. ອັນນີ້ເປັນເຄື່ອງປັ່ນໄຟທີ່ສຳເລັດຮູບເລີຍນະທຸກຄົນເອີຍ. ກຳລັງປະກອບໄຟແສງສີ ເອົາສະກອດມາຕິດອີ່ຫຍັງເລີຍ ປະກອບໄຟແສງສີບ່ອນເຄື່ອງສຽງນີ້ແຫຼະ. ໂອ້ ສົນລະວົນຢູ່ຍາມກາງຄືນທຸກຄົນເອີຍ. ນີ້ຄືຜູ້ສາວກິນເຂົ້າແບບນີ້ເລີຍຢູ່ເຂດນີ້ນະ. ຕອນນີ້ເວລາ 8 ໂມງທຸກຄົນເອີຍ ຜູ້ສາວກໍພາກິນເຂົ້າແບບນີ້ເລີຍ. ໂອ້ ເຂົາເຈົ້າກິນເຂົ້າແບບນີ້ເລີຍ. ຕອນນີ້ເຄື່ອງສຽງກໍໜ້າຈະເລີ່ມແລ້ວໄດ໋ທຸກຄົນເອີຍ ເລີ່ມເຂົ້າມາແລ້ວນະ. ຕອນນີ້ໄຟແສງສີກໍເລີ່ມກະພິບ ຄົນກໍພາກັນເບິ່ງຫຼາຍຢູ່ແບບນີ້. ອັນນີ້ຄືບ່ອນເຂົາເຈົ້າຈະຟ້ອນລຳວົງອີ່ຫຍັງເລີຍ ກໍຄືຈຸດນີ້ແຫຼະ. ເຊີນເດີ ພີ່ນ້ອງບ້ານໃຕ້ໄປເໜືອ ຂໍເຊີນນັ່ງໂຕະນັ່ງຕັ່ງ ຮັບປະທານອາຫານ ພີ່ນ້ອງເອີຍ. ເຂົາເຈົ້າຈະຢູ່ຂັ້ນຕອນການຜູກແຂນໃນຕອນນີ້ທຸກຄົນເອີຍ. ຂໍເຊີນເລີຍ ສູ່ໂຕະຕັ່ງ ຮັບປະທານອາຫານແລ້ວ ແລ້ວກໍທາງພຸ້ນກໍໜ້າຈະກິນເຂົ້າກິນນ້ຳອີ່ຫຍັງເລີຍ ທັງເຈົ້າບ່າວເຈົ້າສາວ ພີ່ນ້ອງເອີຍ. ທາງນີ້ຜູ້ບ່າວກໍກຳລັງສົນລະວົນກັນກິນເຂົ້າອີ່ຫຍັງເລີຍ ຊົ່ວໂມງນີ້ທຸກຄົນເອີຍ. ນີ້ທີມງານເຄື່ອງສຽງກຳລັງກິນເຂົ້າເລີຍ. ເລີ່ມເຂົ້າສູ່ຂັ້ນຕອນການຜູກແຂນອີ່ຫຍັງເລີຍຊ່ວງນີ້. ໂອ້ຍ ຢູ່ເຂດນີ້ຜູ້ສາວກະໂຄດຫຼາຍເລີຍທຸກຄົນເອີຍ. ຕອນນີ້ກໍຖ້າຜູ້ເຖົ້າຜູ້ແກ່ນະ ເຂົາເຈົ້າມາຜູກກ່ອນ ຈຶ່ງຄົນແຖວນີ້ ຈຶ່ງໝູ່ຄູ່ລົງມາຜູກຕາມຫຼັງເລີຍ ລົງມາຜູກຕາມຫຼັງເລີຍ. ນີ້ ຖ້າຜູ້ໃຫຍ່ ຫຼືວ່າພໍ່ຂອງເຈົ້າສາວນະ ລົງມາຜູກກ່ອນ ເຮົາຈຶ່ງໄດ້ຜູກໄດ້ ມັດແຂນໄດ້. ຜູກຂໍ້ແຂນແລ້ວ ຊິຈັດຮອບລຳວົງທັງເຈົ້າບ່າວເຈົ້າສາວເລີຍພີ່ນ້ອງເອີຍ. ເວລາກໍບໍ່ຄ່ອຍຊ້າເດ້ພີ່ນ້ອງເອີຍ. ໂປະປະ ໂປະປະແລ້ວບັດນີ້ ຜູກແຂນເດີ. ນີ້ ຕອນນີ້ກະຮອດເວລາເຈົ້າບ່າວເຈົ້າສາວໄດ້ຟ້ອນລຳວົງແລ້ວເດ້. ຜົນງານ. ອັນນີ້ຄືຮອບລຳວົງທັງສອງກ້ຳສອງຝ່າຍເດ້ ທັງໄທເຂີຍ ແລະ ໄທກະຢາ ທຸກຄົນເອີຍ. ເຂົາເຈົ້າຈະຈັດຮອບລຳວົງແບບນີ້ເລີຍ. ນີ້ຄືຜູ້ສາວນ້ອຍຢູ່ໃນໝູ່ບ້ານທີ່ງາມທີ່ສຸດເລີຍ. ອັນນີ້ຄືຜູ້ບ່າວເດ້ ຜູ້ບ່າວກໍຊວນຜູ້ສາວກິນເບຍອີ່ຫຍັງເລີຍ. ເຂົາເຈົ້າກໍພານັ່ງກິນແບບນີ້ເລີຍ ຢູ່ເຂດນີ້ທຸກຄົນເອີຍ. ອັນນີ້ຄືຮອບໄວລຸ້ນເລີຍທຸກຄົນເອີຍ. ເຂົາເຈົ້າຈະມາຟ້ອນແບບນີ້ເລີຍ ແປດນ້ອງນາງເລີຍ ເຂົາເຈົ້າໄດ້ເອີ້ນຫານະ. ອັນນີ້ຄືທີມງານທາງຝ່າຍເຈົ້າບ່າວເລີຍ ເຂົາເຈົ້າຈະມາຟ້ອນແບບນີ້ເລີຍ. ເພິ່ນຂໍມານີ້ ເພງຜິວຄໍລາເຈນກໍໄດ້ພີ່ນ້ອງເອີຍ. ອັນນີ້ຄືໄວລຸ້ນທາງຝ່າຍໄທເຂີຍ ຫຼືວ່າທາງຝ່າຍເຈົ້າບ່າວນະ. ເຂົ້າມາຄົບແລ້ວບໍ່? ໂຄສົກກຳລັງຊິເອີ້ນຫາ ແລ້ວເຂົາເຈົ້າຊິມາຟ້ອນແບບນີ້ນະ. ຖ້າເບິ່ງເຂົາເຈົ້າຟ້ອນ ເຂົາເຈົ້າຊິຟ້ອນແບບໃດທຸກຄົນເອີຍ. ຈັ່ງໃດ ຈັ່ງໃດ ອອກຟ້ອນບໍ່? ອອກຟ້ອນບໍ່? ໂອ້ ບ່າວສາລີເພິ່ນກໍຊິອອກຟ້ອນເດ້. ຕອນນີ້ເວລາ 7 ໂມງ ມື້ນີ້ເປັນມື້ທີສອງເລີຍ. ເອົາ ສະບາຍດີ ເປັນມື້ທີສອງທຸກຄົນເອີຍ. ເວລາ 7 ໂມງຍາມຕອນເຊົ້ານະ. ຕອນນີ້ບ່າວເຄກໍຍັງຢູ່ບ່ອນນີ້ແຫຼະ ບ່ອນເຮືອນທີ່ມີງານແຕ່ງນີ້ແຫຼະ. ມື້ນີ້ເປັນມື້ສຸດທ້າຍ ຫຼືວ່າມື້ນີ້ເປັນມື້ເຂົາເຈົ້າຊິໄປສົ່ງນາງເລີຍ. ຕອນນີ້ຕອນເຊົ້າກໍກຳລັງຊົນລະວົນກັນເຮັດອາຫານ ຄົວອາຫານອີ່ຫຍັງນະ ຢູ່ເຂດນີ້ນີ້ແຫຼະທຸກຄົນເອີຍ. ຕອນເຊົ້າຕອນແລງກໍເຂົາເຈົ້າຫາອາຫານ ກິນອາຫານ ເຮັດອາຫານແບບນີ້ແຫຼະ. ອັນນີ້ມັນຫຍັງນີ້? ໂດ ໂດ ແກະເລີຍກີ ຂີ້ລ້ວນໆເລີຍນະ. ໂອ້ ເຂົາເຈົ້າປີ້ງຂີ້ກິນ. ອັນນີ້ແຫຼະເຂົາເອີ້ນວ່າໄຊວຽນເດ້. ໂອ້ ຢູ່ເຂດນີ້ກໍບໍ່ໄດ້ຖິ້ມບໍ່ໄດ້ປະ ອັນນີ້ກໍຕ້ອງໄດ້ກິນເບິດເລີຍ. ນີ້ ຈຸດໆນີ້ເປັນບ່ອນຈຸດທີ່ເຂົາເຈົ້າແຕ່ງຢູ່ຄົວກິນ. ສຳລັບແມ່ຄົວນະ ຕ້ອງໄດ້ຢູ່ຈຸດນີ້ເລີຍນະ. ມັນໜ້າຈະໃຊ້ງານຢູ່ນີ້ສອງມື້ສອງຄືນທຸກຄົນເອີຍ. ນີ້ແຫຼະ ຢູ່ເຂດນີ້ ຖ້າວ່າມີງານແຕ່ງທາງຝ່າຍເຈົ້າສາວ ກໍຕ້ອງໄດ້ອາໄສຢູ່ນີ້ແຫຼະ ຕ້ອງໄດ້ນອນເຝົ້າອາຫານຢູ່ນີ້. ຕອນນີ້ເຂົາເຈົ້າກໍຊົນລະວົນກັນເຮັດກິນຢູ່. ໂອ້ໂຫ ນະ ເອື້ອຍເພິ່ນກຳລັງລວກຊີ້ນຢູ່ ເພາະວ່າຊີ້ນກະ ເຂົາເຈົ້າຈະບໍ່ໄດ້ກິນດິບ ຕ້ອງໄດ້ລວກແບບນີ້ເລີຍ. ນີ້ ເຂົາເຈົ້າຕ້ອງໄດ້ໄປເສີບຄົນທີ່ມາງານແຕ່ງນີ້ແຫຼະ. ຫຼັງຈາກທີ່ເຂົາເຈົ້າກິນເຂົ້າແລ້ວ ເຂົາເຈົ້າກໍຊິຜູກແຂນເລີຍບາງທີ. ຫຼັງຈາກຊິຜູກແຂນແລ້ວ ເຂົາເຈົ້າຊິໄປສົ່ງນາງນະ. ພາກັນໄປເສີບນ້ຳເສີບຫຍັງເລີຍ ສາວໆຢູ່ໃນເຂດນີ້ທຸກຄົນເອີຍ. ທີມງານເຄື່ອງສຽງກໍພາກັນກິນເຂົ້າແບບນີ້ເລີຍ. ນີ້ທີມງານເຄື່ອງສຽງເບິດນີ້ ສີ່ຫ້າຄົນ. ເຂົາເຈົ້າປີ້ງ ອັນນີ້ກໍສາມາດກິນໄດ້ເດ້. ເບິ່ງນະທຸກຄົນເອີຍ ຂີ້ລ້ວນໆເລີຍ. ອັນນີ້ກໍຈຸນ້ອງໆທີ່ເປັນແມ່ຄົວຮັບໃຊ້ແຕ່ງຢູ່ຄົວກິນ ໄປຕັກນ້ຳຕັກຫຍັງເດ້ ຈຸນີ້ທຸກຄົນເອີຍ. ຈະເລີ່ມເປີດເຄື່ອງສຽງໃນຍາມຕອນເຊົ້າ. ຕອນນີ້ເຂົາເຈົ້າກໍພາກັນກິນເຂົ້ານີ້ແຫຼະ ຕ້ອງໃຊ້ເຄື່ອງປັ່ນໄຟລຸ້ນນີ້ທຸກຄົນເອີຍນະ ຮອນດ້າເລີຍ. ວ່າຊິໃຊ້ເຄື່ອງປັ່ນໄຟລຸ້ນນັ້ນກໍອາດຈະ ມັນບໍ່ແພ້ ແກ້ບໍ່ໄດ້ທຸກຄົນເອີຍນະ. ນີ້ເຄື່ອງປັ່ນໄຟລຸ້ນນີ້ແກ້ກັບຈັກລົດໄຖ ເພາະວ່າເຄື່ອງສຽງເປັນເຄື່ອງສຽງໃຫຍ່ ວົງໃຫຍ່ ຫຼາຍດອກຫຼາຍລຳໂພງ ມັນຈະແກ້ບໍ່ໄດ້. ນີ້ ທາງນີ້ກໍໜ້າຈະກິນເຂົ້າຢູ່ນີ້ເລີຍ ກິນຢູ່ຕາລາງເຮືອນແບບນີ້ເລີຍ. ກຳລັງຊິເປີດເຄື່ອງສຽງເລີຍ ນີ້. ເອົາ ທຸກຄົນເອີຍ ຜ່ານໄປເປັນ 5-6 ນາທີ ຕອນນີ້ກະກຳລັງຊິຮອດຂັ້ນຕອນການຜູກແຂນເລີຍ. ອັນນີ້ຄືຂັນໝາກບິງ ສ່ວນ ຫຼັງຈາກທີ່ເຂົາເຈົ້າຜູກແຂນແລ້ວທຸກຄົນເອີຍ ຕອນນີ້ກະຢູ່ໃນຂັ້ນຕອນການສົ່ງນາງເລີຍ. ຕອນນີ້ເຂົາເຈົ້າກຳລັງກະກຽມຊິລົງໄປສົ່ງນາງນະ ຊິໄປທາງໝູ່ບ້ານເລີຍ. ອັນນີ້ຍ່າງກ່ອນກັບພໍ່ຫຼາມ ແລະກະເຈົ້າສາວເຈົ້າບ່າວທຸກຄົນເລີຍ. ນີ້ເຂົາເຈົ້າກໍພາກັນຍ່າງລົງເຮືອນແບບນີ້ເລີຍ ຢູ່ເຂດນີ້ ແລະກະທາງຫຼັງກໍຈະຄືພວກອັນໂນນະ. ແລ້ວເຂົາເຈົ້າຈະຖືສະນະ ຖືເຄື່ອງຂອງເຈົ້າສາວໄປນຳ. ເອົາ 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 ນີ້ ໜຶ່ງ ສອງ ບາງທີນະ ເຂົາເຈົ້າກໍບໍ່ໄດ້ຟ້ອນລຳວົງເລີຍ ບາງທີເຂົາເຈົ້າກໍບໍ່ໄດ້ຟ້ອນ ບາງທີເຂົາເຈົ້າໄດ້ຟ້ອນເລີຍ ຕອນເຊົ້າພີ່ນ້ອງ ມັນໜ້າຈະຟ້ອນກ່ອນທຸກຄົນເລີຍ. ຈະຮອບລຳວົງໃນ ກ່ອນຊິຮອດຂັ້ນຕອນ ນີ້ແຫຼະ ໄປທີ່ບ້ານເຈົ້າບ່າວ ຄົນກໍໜ້າຈະຫຼາຍແບບນີ້ເລີຍ ໄປພິທີກ່ອນເດີເຈົ້າສາວເດີ ເຈົ້າບ່າວພ້ອມດ້ວຍໝູ່ເພື່ອນ ເມົາກາງຄືນເມົາເນາະ ເອົາມາເດີ ໂອ້ຍ ໂຄດເມົາເລີຍ ໝູ່ເພື່ອນຂອງເຈົ້າສາວ ແລ້ວກໍທັງເຈົ້າບ່າວນຳ. ເອົາ ກ່ອນສາມັກຄີກັນກ່ອນ ກ່ອນຊິໄດ້ເມືອບ້ານພີ່ນ້ອງ. ເຂົາເຈົ້າຈະຮອບລຳວົງໃນຍາມຕອນເຊົ້າແບບນີ້ເລີຍ ຮອບສຸດທ້າຍທ້າຍສຸດຕອນເຊົ້າ. ອັນນີ້ຄືໂຄສົກ ນີ້ ຢູ່ໃນຂັ້ນຕອນການຟ້ອນເລີຍ ເຂົາເຈົ້າໜ້າຈະລົງຈາກເຮືອນແລ້ວເດ້. ຕອນນີ້ທາງເຈົ້າຂອງເຄື່ອງສຽງກຳລັງຊອກຫາເພງຢູ່ນະ. ເຂົາເຈົ້າກໍຢືນຖ້າແບບນີ້ເລີຍ ເຈົ້າສາວເຈົ້າບ່າວເດີ. ມື້ໜ້າເນາະ ລູກຫຼານກໍຊິໄດ້ເຫັນຊ່ວງງານດອງງານແຕ່ງເກີດຂຶ້ນແບບໃດ. ຍາວບາດນີ້ຜູ້ສາວ ເຂົາເຈົ້າຊິເປີດເພງແທງບໍ່ເຂົ້າອີ່ຫຍັງປະມານນັ້ນແຫຼະ. ຫຼັງຈາກທີ່ຟ້ອນລຳວົງອີ່ຫຍັງເລີຍ ຕອນນີ້ເຂົາເຈົ້າກໍພາກັນຍ່າງສົ່ງນາງເລີຍ ທັງໝູ່ບ້ານທຸກຄົນເລີຍ. ສາວໆກໍໜ້າຈະຍ່າງກ່ອນ. ອັນນີ້ຄືໝູ່ເຈົ້າສາວເລີຍ ສາມສີ່ຄົນ ເປັນໝູ່ເຈົ້າສາວທຸກຄົນເລີຍ ສາມຄົນ. ເຂົາເຈົ້າພາກັນຍ່າງແບບນີ້ເລີຍ. ເອົາ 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 ຜູ້ຍ່າງກ່ອນນີ້ກໍຄືພໍ່ຫຼາມເລີຍ. ເອົາ ກວຍເດີ ກວຍເດີ ມາຊື້ເອີຍ. ຄືພໍ່ຫຼາມເອີຍ ໄປ ໄປ ສົ່ງເຈົ້າສາວເດີ ບາດນີ້ເດີ. ວ້າຍ ມັນໜ້າຈະຍ່າງໄປຮອດເຊ ແລ້ວເຂົາເຈົ້າຈະຂ້າມເມືອໄດ້. ບາດນີ້ເດີ ຮອດເວລາສົ່ງເຈົ້າສາວເດີ ບາດນີ້ເດີ ໄປທີ່ບ້ານເຈົ້າບ່າວ. ກູໂລ ເອີຍ ກູໂທຄົນນີ້ ລະມາ ລະມານີ້ວິດີໂອປຣາ ກູໂທງິລ. ກວຍມອມກວຍ ກວຍມອມກວຍ. ມັນໜ້າຈະແມ່ນເຂົາເຈົ້າໄດ້ໄປທາງໝູ່ບ້ານແບບນີ້ເລີຍ ທຸກຄົນເອີຍ ນີ້. ໂອ້ ເອົາ ເອົາ ຜູ້ສາວກະຫຼາຍໆເລີຍນະ. ພໍ່ຫຼາມມັນຍ່າງໄວໂພດ ພໍ່ຫຼາມນີ້. ທຸກຄັ້ງທີ່ມີງານແຕ່ງ ຫຼືວ່າງານສົ່ງເຈົ້າສາວໄປຢູ່ເຮືອນເຈົ້າບ່າວ ກໍຕ້ອງໄປກັນແບບນີ້ເລີຍທຸກຄົນ. ຫຼາຍໆຄົນຢູ່ ມັນໜ້າຈະຮອດ 100 200 ຄົນ. ມີຜູ້ສາວ ເດັກນ້ອຍ ຜູ້ໃຫຍ່ໄປເບິດເລີຍ. ນີ້ແຫຼະ ແບບນີ້ແຫຼະ ຢ່າງທີ່ທຸກຄົນໄດ້ເຫັນນີ້ແຫຼະ. ຖ້າວ່າມີງານແບບນີ້ກໍຕ້ອງໄດ້ ເຂົາເຈົ້າຕ້ອງໄດ້ຈັດຂຶ້ນແບບນີ້ເລີຍ. ບໍ່ ຂີ້ຝຸ່ນ ແລ້ວກໍພາກັນຍ່າງລົງແບບນີ້ເດ້ ເບົາ ເຂົາເຈົ້າພາກັນຍ່າງລົງນີ້ແຫຼະ ໄປກັນເດັກນ້ອຍຜູ້ໃຫຍ່ໄປກັນເບິດ. ເຮົາຕ້ອງເອີ້ນວ່າໄປທາງໝູ່ບ້ານເດ້ ຖ້າວ່າມີງານແບບນີ້ ງານສົ່ງໜາງສົ່ງຫຍັງ ຕ້ອງໄປກັນແບບນີ້ ແລ້ວກໍມາຮອດຈຸດນີ້ກໍຕ້ອງໄດ້ຂີ່ເຮືອອີກແລ້ວ. ຕອນນີ້ເຈົ້າສາວກໍໜ້າຈະຂຶ້ນເຮືອນັ້ນເລີຍ. ໜ້າຈະຂຶ້ນເຮືອແບບນັ້ນ. ນີ້ ເຈົ້າສາວຂຶ້ນເຮືອແລ້ວທຸກຄົນເອີຍ ເຈົ້າສາວເຈົ້າບ່າວຂຶ້ນເຮືອແລ້ວບາດນີ້. ເອົາ ໄດ້ກວຍຊີໆ ໄດ້ຊີໆ ເອົາໄປກິນເນາະ. ເອົາແກະ ເອົາແກະ. ຂຶ້ນເຮືອແລ້ວໄດ໋ຕອນນີ້. ເຮືອກໍເຮືອນ້ອຍໆ ເຂົາເຈົ້າພາກັນເດັກນ້ອຍຂຶ້ນກ່ອນ ຫຼືວ່າເຈົ້າສາວຂຶ້ນກ່ອນທຸກຄົນເອີຍ. ນີ້ ພາກັນຂຶ້ນແບບນີ້ ແລ້ວທາງພຸ້ນກໍຍັງຜູ້ເຖົ້າຜູ້ແກ່ກໍເຂົາເຈົ້າພາກັນແບບຄອຍຍ່າງຕາມຫຼັງອີ່ຫຍັງເລີຍ. ກວຍ ກວຍ ກວຍເດີງໄດ໋. ເອົາ ຕອນນີ້ເຈົ້າສາວກໍໜ້າຈະຂ້າມໄດ້ແລ້ວ. ໂອ້ ນີ້ແຫຼະ ຢູ່ເຂດນີ້ ຖ້າວ່າມີງານຕົງງານແຕ່ງ ງານສົ່ງໜາງອີ່ຫຍັງ ຂ້າມເຮືອຂ້າມເຊນີ້ແຫຼະທຸກຄົນ ເພື່ອຊິຮອດໝູ່ບ້ານເຈົ້າບ່າວກໍພໍແຮງທຸກຄົນເອີຍ. ມັນໜ້າຈະແມ່ນຫຼາຍກິໂລ ແລ້ວກໍຕ່າງເມືອງອີກເດ້. ເຈົ້າບ່າວກໍໜ້າຢູ່ເມືອງພີນພຸ້ນ ອັນນີ້ກໍຄືເມືອງເຊໂປນ. ທຸກຄົນເອີຍ ໂອ້ ຂ້າມໄປຝັ່ງພຸ້ນແລ້ວເຈົ້າບ່າວ. ສ່ວນຈຸຜູ້ຢູ່ແຖວນີ້ກໍໜ້າຈະຂ້າມຕາມຫຼັງ ເດັກນ້ອຍຜູ້ໃຫຍ່ ມັນໜ້າຈະແມ່ນສອງສາມເຫຼັ້ມ ສອງສາມຖ້ຽວນະ ຂ້າມເອົາສອງສາມຖ້ຽວມັນຈຶ່ງໄປໄດ້ທຸກຄົນເອີຍ. ເອົາ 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 ຖ້າເຮືອ ຖ້າເຂົາເຈົ້າຂ້າມອີກຍັງຖ້ຽວໜຶ່ງ ຫຼືວ່າຍັງເຫຼັ້ມໜຶ່ງເດ້. ເຮືອມັນມີເຫຼັ້ມດຽວທຸກຄົນ ຕ້ອງໄດ້ຂ້າມຫຼາຍ ຫຼາຍຮອບຫຼາຍເທື່ອນະ ເພື່ອຊິແກ່ເອົາຄົນທີ່ນີ້ແຫຼະ ມັນຈະໄປສົ່ງໜາງກັນເບິດແຫຼະຄົນທີ່ນີ້. ມາຮອດພຸ້ນກໍບາງທີກໍອັນນັ້ນແຫຼະ ຜູ້ເຂົາເຈົ້າກໍພາກັນນັ່ງຖ້າ ຢືນຖ້າຢູ່ແຄມເຊແບບນີ້ເລີຍ. ໂອ້ ທຸກຄົນ ນີ້ແຫຼະ ຄົນທັງໝູ່ບ້ານບ່າວເຄໄດ້ນີ້ເດ້ ແລ້ວກໍມີທັງແຂກທັງຝ່າຍໄທເຄີຍແດ່ທຸກຄົນເດ້. ເຂົາເຈົ້າກໍພາກັນນັ່ງຖ້າແບບນີ້ເລີຍ. ທຸກຄົນເອີຍ ເຂົາເຈົ້າໜ້າຈະກັບໄປເອົາອີກເປັນຖ້ຽວທີສອງ ຫຼືວ່າຮອບສອງ. ອັນນີ້ແມ່ນທາງຜູ້ເຖົ້າຜູ້ແກ່ ທັງໝູ່ບ້ານ ຫຼືວ່າໝູ່ເຈົ້າສາວກໍພາກັນຂີ່ນຳຫຼັງແບບນີ້ ນີ້. ແລ້ວກໍຕອນນີ້ເຂົາເຈົ້າກໍພາກັນຂຶ້ນເຮືອແລ້ວເດ້. ຍັງອີກຫຼາຍໆຄົນຢູ່ ມັນໜ້າຈະແມ່ນຍັງສອງຖ້ຽວເລີຍກໍວ່າໄດ້. ນີ້ ເຈົ້າກໍພາກັນຢືນຖ້າແບບນີ້. ໂອ້ ອັນນີ້ກໍກັບມາອີກເປັນຮອບທີສາມ ກັບມາເອົາເປັນຮອບທີສາມເລີຍນີ້. ເອົາ ທຸກຄົນເອີຍນະ ຕອນນີ້ກໍໄດ້ຂຶ້ນຈາກນ້ຳເຊນະ. ນີ້ແຫຼະເປັນງານແຕ່ງ ຫຼືວ່າງານປະເພນີຢູ່ໃນຊົນນະບົດ ສປປ ລາວ. ຖ້າວ່າມີງານແຕ່ງນະ ເຂົາເຈົ້າຈະເຮັດແບບນີ້ເກືອບທຸກຄັ້ງເລີຍນະ. ເອົາ ນີ້ແຫຼະທຸກຄົນເອີຍ ຢ່າງທີ່ທຸກຄົນໄດ້ເຫັນນັ້ນແຫຼະ. ຕອນນີ້ກໍຢາກນອນແດ່. ໂອເຄ ເຈີກັນວິດີໂອຕໍ່ໄປທຸກຄົນເອີຍ ບາຍບາຍ.